ມາ ສະບາຍດີເນາະ ສະບາຍດີອ້າຍນ້ອງຊາວ PCP ລາວເບິດທຸກຄົນເນາະ ສະບາຍດີອ້າຍນ້ອງຜູ້ທີ່ມີໃຈມັກຮັກກ່ຽວກັບ PCP ເນາະ. ມື້ນີ້ຊິມາຄລິບຣີວິວເນາະ ກ່ອນສົ່ງງານລູກຄ້າເນາະ ແລ້ວກະມາແນະນຳເນາະ ລຸ້ນທີ່ເຂົ້າໃໝ່ເນາະ. ກະເຂົ້າມາເທື່ອໜຶ່ງແລ້ວເນາະ ແຕ່ວ່າເຂົ້າມາອີກ ເປັນ FX Compact ຫັ້ນແຫຼະເນາະ ຫຼືວ່າ FX Compact ເນາະ FX Compact ເນາະ ແລ້ວກະມາແນະນຳ Dragon 09 ຮ້ານເຮົາເນາະ. ຕອນນີ້ກຳລັງມີເຄື່ອງຢູ່ເດີ Dragon 09 ເນາະ. ແລ້ວກະຊິມາເຮັດຄລິບຣີວິວເນາະ ສົ່ງເຄື່ອງເນາະ ໃຫ້ອ້າຍນ້ອງຢູ່ທາງພາກເໜືອເນາະ. ອ້າຍເພິ່ນຊື່ມິນາບໍເນາະ ຊື່ມິນາເນາະ. ເພິ່ນເອົາ Dragon 09 ເນາະ ແຕ່ວ່າບໍ່ເອົາ ດຽວເນາະ ບໍ່ເອົາກ້ອງ ບໍ່ເອົາສູບ ແລ້ວກະບໍ່ເອົາວາວເນາະ ແຕ່ວ່າເຮົາປະກອບຂຶ້ນເຕັມລຳເລີຍ ເພື່ອໃຫ້ໄປເທສໃຫ້ເພິ່ນເນາະ. ດຽວຊິໄປເທສໃຫ້ເພິ່ນເນາະ. ໂຕນີ້ເປັນຂອງອ້າຍມິນາເນາະ ເຮົາຈະບໍ່ລະບຸແຂວງເດີອ້າຍນ້ອງເດີ ຮູ້ແຕ່ວ່າຢູ່ທາງພາກເໜືອເນາະ ເຮົາຈະບໍ່ລະບຸແຂວງເນາະ. ໂຕນີ້ເປັນ Dragon 09 ເນາະ Dragon 09 ລຳລະເປັນລຳ HW ເກັບສຽງເປັນເກັບສຽງ Camtech ເດີອ້າຍນ້ອງເດີ ເກັບສຽງເປັນເກັບສຽງ Camtech ເນາະ. ສ່ວນອ້າຍນ້ອງຄົນໃດສົນໃຈລູກແມ່ນໃຫ້ທັກມາເດີ ລູກຄືວ່າເຮົາມີຂາຍລາຄາຖືກໆເນາະ ໄປແບ່ງປັນໃຫ້ອ້າຍນ້ອງໃຊ້ ກັບໜຶ່ງແມ່ນ 110,000. ອ້າຍນ້ອງຄົນໃດສົນໃຈແມ່ນສາມາດສັ່ງມາໄດ້ເນາະ. ແລ້ວກະບອກນີ້ເນາະ ທີ່ເຂົ້າມາໃໝ່ ທີ່ເຮົາເວົ້າໄປເມື່ອກີ້ນີ້ກະຄື FX Compact ເນາະ FX Compact ກິບມືໄມ້ເນາະ. ແລ້ວກະກິບ ຈະແຈ້ງອ້າຍນ້ອງເລີຍເນາະ ຜູ້ໃດທີ່ເອົາກິບມືໄມ້ແມ່ນຈະໄດ້ຕື່ມເງິນອ້າຍນ້ອງເດີ. ເຄື່ອງອາໄຫຼ່ຮ້ານເຮົາເນາະ ຕັ້ງແຕ່ເລັກໆນ້ອຍໆຈົນຮອດໃຫຍ່ ແມ່ນເຮົາຂາຍແຍກເນາະ ແຍກກະຂາຍເນາະ ຂາຍເປັນອາໄຫຼ່ກະຂາຍ ຂາຍເປັນບອກກະຂາຍເນາະ. ອ້າຍນ້ອງຄົນໃດສົນໃຈໂຕໃດກະແມ່ນໃຫ້ສັ່ງມາເນາະ. ນີ້ເດີ ອ້າຍມິນາເນາະ ອ້າຍເບິ່ງເລີຍເນາະ ຮູບລັກສະນະຂອງອ້າຍເນາະ ດຽວນ້ອງຊິໄປເທສໃຫ້ເດີ. ແລ້ວກະຢ້ຳເດີອ້າຍນ້ອງເດີ ຮ້ານເຮົາເນາະ ທັງສອງຊ່ອງເນາະ ແຕ່ລະຄລິບເຮົາກໍໄດ້ແຈ້ງຕະຫຼອດໄປຕະຫຼອດມາເນາະ ວ່າຮ້ານເຮົາແມ່ນບໍ່ມີເກັບປາຍທາງເນາະ. ແລ້ວທີ່ຜ່ານມາກໍມີລູກຄ້າຫຼາຍຄົນເນາະ ມາຂໍໃຫ້ເກັບປາຍທາງ ເຄື່ອງຮອດແລ້ວຈັ່ງໂອນໄດ້ບໍ່ເນາະ. ອັນນີ້ມັນເປັນໄປບໍ່ໄດ້ເນາະ ອ້າຍນ້ອງເນາະ ເປັນໄປບໍ່ໄດ້ເນາະ ເພາະວ່າເຮົາຊື້ຂາຍເຄື່ອງແບບນີ້ແມ່ນມັນບໍ່ມີເກັບປາຍທາງຢູ່ແລ້ວເນາະ. ສ່ວນລູກຄ້າທ່ານໃດເນາະ ທີ່ສາມາດສັ່ງຮ້ານອື່ນເກັບປາຍທາງໄດ້ ກໍແມ່ນຖືວ່າສັ່ງຮ້ານອື່ນເນາະ ເພາະວ່າຮ້ານເຮົາແມ່ນບໍ່ມີເກັບປາຍທາງເນາະ. ເພາະວ່າສອງສາມມື້ຫຼັງທີ່ເຮົາເອົາຄລິບຟັກເຕີລົງເນາະ ມີລູກຄ້າຫຼາຍຄົນມາຂໍເກັບປາຍທາງເນາະ ວ່າເຄີຍຊື້ຮ້ານອື່ນແມ່ນມີເກັບປາຍທາງເນາະ. ອັນນີ້ເຮົາເວົ້າຕົງໆເລີຍເນາະ ຖ້າຊື້ຮ້ານໃດຮ້ານໃດເກັບປາຍທາງໄດ້ ກໍຖືວ່າສັ່ງຮ້ານນັ້ນເລີຍເນາະ ເພາະວ່າເລື່ອງໂກງນີ້ເຮົາບໍ່ໂກງແນ່ນອນເນາະ. ເຮົາບໍ່ໄດ້ຂາຍໃຫ້ເຈົ້າ ເຮົາກໍໄດ້ຂາຍໃຫ້ລູກຄ້າຄົນອື່ນຫັ້ນນະ. ເຮົາບໍ່ຕ້ອງມາເວົ້າໃຫ້ມັນແນວມັນເສຍໃຈກັນຫັ້ນນະ. ເຈົ້າບໍ່ຊື້ ຂ້ອຍກໍບໍ່ໄດ້ບັງຄັບເຈົ້າເນາະ. ເຮົາເວົ້າກັນຕົງໆເລີຍເນາະ ແບບມີວຸດທິພາວະເນາະ. ນີ້ເນາະ ນີ້ ໃຫ້ເບິ່ງເລີຍ ນີ້ເນາະ ນີ້ເນາະ ນີ້ ເພິ່ນສັ່ງເຄື່ອງມາ ເພິ່ນໂອນເລີຍ ໂອນລອຍເລີຍ ເຄື່ອງບໍ່ທັນໄດ້ຝາກ ນີ້ຂອງອ້າຍມີນານີ້ ເຫັນບໍ່ ນີ້ເພິ່ນໂອນເລີຍ ນີ້ເຫັນບໍ່ ນີ້ຕົກເປັນ 9,800,000 ແຕ່ຫຼຸດໃຫ້ເພິ່ນນີ້ ນີ້ເຫັນບໍ່ ເພິ່ນສັ່ງຄ່າກ້ອງຕື່ມອີກນີ້ ເພິ່ນໂອນເລີຍນີ້ ເຫັນບໍ່ ຜູ້ໃດຊື້ຂາຍງ່າຍເນາະ ເຮົາຈະມີຂອງແຖມໃຫ້ ແຖມລູກໃຫ້ເລີຍ ໂລໜຶ່ງ ໂລໜຶ່ງຕົກຢູ່ສາມກັບເນາະ ເຮົາແຖມໃຫ້ເລີຍເນາະ ຜູ້ໃດຊື້ຂາຍກັບເຮົາງ່າຍເນາະ. ເພາະວ່າເຮົາຈະເນັ້ນການບໍລິການແບບງ່າຍໆເນາະ ຄັນມັນຫຍຸ້ງຍາກຫຼາຍ ເຮົາຂາຍເຄື່ອງຍາກ ເພາະວ່າຂາຍເຄື່ອງອັນນີ້ມັນກໍບໍ່ໄດ້ກຳໄລຍາກ ຄວາມສ່ຽງມັນຊະວ່າຫຼາຍເນາະ ຊະວ່າມາຂໍໃຫ້ເຮົາເກັບປາຍທາງເນາະ. ຄັນຂໍເກັບປາຍທາງໃນກໍລະນີວ່າລູກຄ້າບໍ່ເອົາເຄື່ອງເດຊັ້ນ ສົມມຸດວ່າເຄື່ອງໄປຮອດລາຄາຝາກບໍ່ແພງໆ ແລ້ວໃຜເປັນຄົນຈ່າຍເນາະ? ເພາະສະນັ້ນເຮົາຕ້ອງເຫັນໃຈນຳກັນເນາະ ອ້າຍນ້ອງເນາະ. ເຮົາຈະເວົ້າທຸກຄລິບທຸກຄລິບເລີຍວ່າ ເງິນຢູ່ໃນກະເປົາເຮົາ ບໍ່ຕ້ອງໃຫ້ໃຜມາຕົວະເອົາເນາະ. ໃຈເຢັນໆ ສຶກສາເນາະ ເຊັກເຄຣດິດດີໆ. ນ້ອງມັກຈະເວົ້າຕະຫຼອດເນາະ ຄຳນີ້ເນາະ ຄຳນ້ອງຈະເວົ້າຕະຫຼອດ ແນະນຳໃຫ້ອ້າຍນ້ອງທຸກຄລິບເລີຍ ເກືອບວ່າທຸກຄລິບ 80% ໃນການເຮັດຄລິບແມ່ນຈະເວົ້າຕະຫຼອດ ເງິນຢູ່ໃນຖົງເຮົາ ຢ່າໃຫ້ໃຜມາຕົວະເອົາເນາະ ເນາະ. ໜ້າທີ່ຂອງອ້າຍນ້ອງ ຂອງອ້າຍພີ່ເບິດທຸກຄົນ ຄືເຊັກເຄຣດິດ ສຶກສາເນາະ ໃຈເຢັນໆ ບໍ່ຕ້ອງຟ້າວ ເງິນຢູ່ໃນກະເປົາເຮົາເນາະ ເນາະ. ເຮົາຈະແຈ້ງຕາມນັ້ນເລີຍເດີອ້າຍນ້ອງເດີ. ສ່ວນຜູ້ໃດ ອ້າຍນ້ອງຜູ້ທີ່ມາຂໍເກັບປາຍທາງເນາະ ແມ່ນເວົ້າຕົງໆເລີຍ ບໍ່ຕ້ອງແຊັດມາກໍໄດ້ ຄັນຊິມາຄຸມບັງຄັບໃຫ້ເຮົາເກັບປາຍທາງໃຫ້ເນາະ ເຮົາບໍ່ມີເກັບປາຍທາງໃຫ້ເນາະ. ລະລູກຄ້າບາງຄົນວ່າ ຮ້ານອື່ນເກັບປາຍທາງໄດ້ເນາະ ກໍໄປສັ່ງຮ້ານອື່ນເລີຍ ເວົ້າຕົງໆຈັ່ງຊີ້ເລີຍເນາະ ອ້າຍນ້ອງເນາະ. ເຂົ້າເລື່ອງເລີຍເນາະ ຕົວນີ້ເປັນ FX Compact ເນາະ ເນາະ ນີ້ເນາະ FX Compact ຕົວນີ້ເນາະ ເຫັນບໍ່ FX Compact ເຂົ້າໃໝ່ເດີອ້າຍນ້ອງເດີ. ກິບມືເປັນກິບມືໃໝ່ກໍໄດ້ເນາະ ກິບມືໃໝ່ອ້າຍນ້ອງຈະໄດ້ຕື່ມເງິນເນາະ. ຕົວນີ້ເປັນ FX Compact ຕົວນີ້ເປັນຖັງຫຼອດເດີອ້າຍນ້ອງເດີ ຖັງຈະເປັນຖັງຫຼອດ ຖັງຍາວ. ອ້າຍນ້ອງຖາມວ່າມັນຍິງໄດ້ຫຼາຍນັດບໍ່ເນາະ? ນ້ອຍໃຫຍ່ນີ້ບໍ່ສຳຄັນເທົ່າໜ້າວາວເຮົາເປີດຫຼາຍຫຼືເປີດໜ້ອຍເດີອ້າຍນ້ອງເດີ. ຖັງນ້ອຍບໍ່ແມ່ນວ່າມັນມີຄວາມໝາຍວ່າມັນຈະໄດ້ຍິງໄດ້ໜ້ອຍເນາະ. ພີ້ ເຮົາແຕ່ງໜ້າວາວມັນພີ້ເນາະ ຖັງມັນຊິໃຫຍ່ເປັນລິດກໍຢ່າ ຄັນໜ້າວາວເປີດຫຼາຍກໍບັງລົມເນາະ. ຫຼຸດລື່ນກັນກໍຫຼຸດລື່ນບໍ່ຫຼາຍດອກ ດາມຫ້ານັດ ເກົ້ານັດ 10 ນັດເນາະ. ສ່ວນລຳເປັນລຳ HW ເດີອ້າຍນ້ອງເດີ ລຳສີຂາວເນາະ 12 ກຽວເນາະ. ເກັບສຽງຄືເກົ່າ ເກັບສຽງເປັນເກັບສຽງເກມເຕັກ ກ້ອງເປັນກ້ອງດິສຄັຟເວີຣີເນາະ. ສ່ວນລາຄາອີ່ຫຍັງຕ່າງໆ ອ້າຍນ້ອງທັກມາເດີ ເພາະວ່າລາຄານີ້ມັນບໍ່ຕາຍໂຕເດີອ້າຍນ້ອງເດີ ເພາະວ່າບາງຄົນກໍເອົາອັນນັ້ນເອົາອັນນີ້ເນາະ ເອົາຕ່າງກັນເນາະ ບາງຄົນກໍບໍ່ເອົາອັນນັ້ນອັນນີ້ ແລ້ວເຮົາຍັງຄ່ອຍຫັກລົບກັນເນາະ. ທັກມາເບີວັອດແອັບເນາະ 95611869 ເນາະ ເບີເກົ່າເນາະ ເບີເກົ່າເບີດຽວເດີ. ສ່ວນອ້າຍນ້ອງລະວັງເດີ ຖ້າມີເບີອື່ນແລ້ວແມ່ນຈະບໍ່ແມ່ນເບີເຮົາ ເບີເຮົາມີເບີດຽວ 95611869 ເນາະ. ອ້າຍນ້ອງຄົນໃດສົນໃຈກໍແມ່ນທັກມາຕາມເບີໂທ ດຽວຊິຝາກໄວ້ໃນຫົວຂໍ້ພ້ອມເນາະ ອ້າຍນ້ອງເຂົ້າໄປຄລິກເອົາຢູ່ໃນຫົວຂໍ້ເນາະ. ຂໍຂອບໃຈເດີ ອ້າຍມີນາເດີ ດຽວຊິເອົາໄປເທສໃຫ້ເນາະ ເທສໃຫ້ເນາະ. ອ້າຍເຂົ້າມາເບິ່ງກະສາມາດເຂົ້າໄປໃຫ້ເຄຣດິດນ້ອງກໍໄດ້ເນາະ. ຂໍຂອບໃຈອ້າຍ.